ເອົ້າ ວິດີໂອນີ້ພາມາເລາະສວນ ລອງໃໝ່ໆເນາະ ມາເບິ່ງສວນຜັກ. ອັນແມ່ນຜັກກາດຂຽວ ອັນນີ້ ຜັກກາດຂຽວ ຜັກກາດຕີນໝີ ໂອ້ຍ ຜັກກາດຂຽວ ຍຸງນະສູ ຍຸງ ຍຸງກໍກຳລັງຫຼາຍ. ອັນນີ້ເບ້ຍຜັກກາດນາ ໃສ ໂຕໃດ ໂຕໃດ? ໂອ້ ອັນນີ້ຄືເບ້ຍໝາກຖົ່ວນີ້ ຖົ່ວນະ ຕົວນັ້ນເປັນໝາກ. ເອົາ ເອົາ ຫຍັບມາແຖວນີ້ກໍແມ່ນເບ້ຍຜັກນາງຕູ້ເນາະ ກຳລັງງາມເດ້ນີ້ ເບ້ຍຜັກນາງຕູ້. ຖົ່ວປູ ຖົ່ວປູ. ຖົ່ວປູໄປກັບແຈ່ວ. ເກັບ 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 ເກັບຖົ່ວປູກັບແຈ່ວ. ກໍຫຍັງຫັ້ນນະ? ມັນຄືກໍຫຍັງ? ກໍອາກະ. ຮະ? ແມ່ນບໍ່? ໂອ້ ອັນນີ້ນະ ອອກທາງລຸ່ມນີ້ ມັນຄືຫຍັງ? ເບ້ຍຜັກກາດນາ. ໝາກຖົ່ວ ຜັກກາດ ຜັກກາດ ຜັກກາດຄັນສົ້ມ. ແມ່ນ ບໍ່ໄດ້ໂຕໃຫຍ່. ຫຍັບມາໂຊນນີ້ກໍແມ່ນຜັກຫອມປ້ອມ ຫຼືວ່າຜັກຊີ ຊີລາວເນາະ ໄທຮ້ອງຜັກຊີລາວ ແຕ່ວ່າຄົນລາວຮ້ອງຜັກຫອມປ້ອມ. ກຳລັງງາມ ກົກໃຫຍ່ໆ ກົກປວກ. ເຮັດເມນູກິນກັບເຝີກັບເຂົ້າປຽກ ໂອ້ ສຸດຍອດເລີຍ. ຕັບກະໄກ່ ປູກພໍໄດ້ກິນທຸກຄົນເນາະ ປູກພໍໄດ້ກິນ ເພາະບໍ່ໄດ້ຊື້ເພິ່ນ ຊື້ເພິ່ນກະແພງ. ທີນີ້ຜັກກາດ ມີຜັກສະຫຼັດ ຜັກບຸ້ງ. ປຸງໄດ້ສອງມື້ນີ້ແຫຼະ ຕິດແຕ່ເດ້ນີ້ ຜັກກາດນາ ເລາະສວນ. ຫຍັບມາໂຊນນີ້ໜ້ອຍໜຶ່ງກໍແມ່ນຜັກຂາວທອງເນາະ ຜັກຂາວທອງນີ້ປູກໄວ້ດົນເລີຍເນາະ ໃບມັນກໍເລີ່ມເຫຼືອງ ເລີ່ມອັນນັ້ນຢູ່ ແຕ່ວ່າຊ່ວງນີ້ມັນຈະແດດຫຼາຍ. ຫຼາຍຢູ່ ຜັກຂາວທອງນີ້ ມີສີ່ຫ້າໜ່າ. ຜັກຂາວທອງ ເມືອກ່ອນເດີ. ໄປ ນຳມາໂຊນນີ້ ຂ່າ ຂ່າປູກໄວ້ ກຳລັງງາມ ເພິ່ນໄດ້ນ້ຳໄດ້ພືດ ຂຽວປຶດເນາະ ປະມານນີ້. ມາແຖວນີ້ແມ່ນມະລະ ກົກມະລະຂີ້ນົກທີ່ວ່າເຫຼືອປູກແຕ່ປີກາຍ ມັນຂຶ້ນມາສອງເຄືອ ກະຮັກສາເພິ່ນໄວ້ເນາະ ຮັກສາເພິ່ນໄວ້ ກະ ກໍພໍໄດ້ກິນຢູ່ອັນນີ້ ວ່າຂີ້ນົກນີ້ນະ. ປີກາຍນີ້ເປັນໝາກໃຫຍ່ເດ້ ໃຫຍ່ແບບນີ້ ແຕ່ວ່າປີນີ້ກໍຈະເປັນໝາກນ້ອຍເນາະ ເປັນນຳເຮົາບໍ່ໄດ້ຊື້ຝຸ່ນໃສ່ຢາເພິ່ນແດ່ບໍ່ຈັກ ປະມານນີ້. ຕົວໃຫຍ່ນີ້ກໍມີຢູ່ ບໍ່ຫຼາຍ ບໍ່ຫຼາຍປານໃດ. ປີນີ້ຫັ້ນມາປູກຕົວນີ້ແທນ ຖົ່ວພູ. ຖາມວ່າເປັນລາຄາບໍ່? ບໍ່ເປັນເດ້ ກັບຢາກ ກໍເລີຍວ່າປູກ. ທີ່ຈິງມັນບໍ່ໄດ້ເປັນລາຄາ ຢູ່ບ້ານເຮົາ ເຂົາຂາຍໂລໜຶ່ງ 20-30 ພັນກີບ ໂລໜຶ່ງກໍບັກຫຼາຍເດ້. ແຕ່ກໍປູກເນາະ ປູກພໍໄດ້ກິນ. ສ່ວນຫຼາຍມັນເນັ້ນຈຳພວກຜັກສວນຄົວນີ້ ຜັກກາດ ຜັກຫອມປ້ອມ ຜັກຫອມບົ່ວເນາະ ພໍໄດ້ກິນ. ຄລິບນີ້ກໍສ່ຳນີ້ເນາະ ພາເລາະເບິ່ງຊື່ໆ ກັບລອງໃໝ່ໆແດ່ ລອງຊື້ໃໝ່ມານຳໃຊ້ເບິ່ງຊິໄດ້ຜົນດີບໍ່. ວິດີໂອຕໍ່ໄປຊິພາໄປເບິ່ງໃສອີກ ຕິດຕາມຕອນຕໍ່ໄປເນາະ. ຂອບໃຈເຂົ້າມາຕິດຕາມຮັບຊົມ ຝາກເປັນກຳລັງໃຈໃຫ້ແດ່ເດີ. ໂອເຄ ບາຍ.